ປັນຈັ່ງໃດຄືນັ່ງຫງອຍຢູ່? ໄຫ້ ໄດ້ຍິນສຽງໄຫ້ຢູ່. ກິນເຂົ້າ ແລ້ວກໍບໍ່ໄດ້ກິນວານນີ້ແຫຼະ ແລ້ວກໍມື້ຄືນນີ້ເອົາແນວກິນໃຫ້ກໍບໍ່ກິນ ແຕ່ບໍ່ຮູ້ວ່າມັນຄືຊິເປັນໄວແທ້ ມັນຊິໂຊ ລາວວ່າເປັນຫຍັງນີ້ພີ່ນ້ອງ ຊິຕາຍ ນັ່ງໄຫ້ ລຸງໂທມາຫາພໍດີ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາພົບພໍ້ກັບນ້ອງລາຕີເດີພີ່ນ້ອງ ຢູ່ໃນຊ່ອງຂອງເປົ່າເກັ່ງພີ່ນ້ອງ. ພໍດີທາງເພິ່ນຂົນໄມ້ຂຶ້ນລົດພີ່ນ້ອງ ເຮົານັ່ງພັກຜ່ອນຢູ່ໃນຮົ່ມ. ສະບາຍດີເທວ. ສະບາຍດີເດີ. ໂດຍ ເພິ່ນຂົນໄມ້ຂຶ້ນລົດ ອັນ ຊິເຕັມແລ້ວແຫຼະພີ່ນ້ອງ. ຕອນນີ້ກະລົດຂົນອີກລົດໜຶ່ງ ຊ່ວງຍາມແລງພີ່ນ້ອງເອີຍເນາະ ເພື່ອຊິເມືອຮອດ. ເພິ່ນຂົນຂຶ້ນຜູ້ດຽວເພິ່ນໄດ໋ພີ່ນ້ອງນີ້ ລົດໜຶ່ງ. ເຮົາກໍນັ່ງເຊົາເມື່ອຍຢູ່ໃນພີ້ແຫຼະ ຢູ່ໃນຮົ່ມປ່າຢາງພີ້ແຫຼະພີ່ນ້ອງ. ເດັກໆເພິ່ນກໍພາກັນນັ່ງຢູ່ທາງພີ້ແຫຼະ. ມີນ້ອງເທວ ແລ້ວກໍນ້ອງກຸ້ງ ເອົານ້ອງເພິ່ນພີ່ນ້ອງເອີຍ ນ້ອງກຸ້ງ ນ້ອງໜຽວ ເພິ່ນເອົານ້ອງຢູ່ຮົ່ມ. ແມ່ກໍເຮັດວຽກຊ່ວງຍາມບ່າຍແຫຼະພີ່ນ້ອງ. ຕອນນີ້ກໍເຮົາກໍຂົນໄມ້ ແຕ່ວ່າຍັງບໍ່ທັນແລ້ວດອກ ໄກພີ່ນ້ອງເອີຍ ໄລຍະທາງນະ. ຖ້າວ່າໄລຍະທາງໄກກໍຄືຊິແບບຂົນໄດ້ຫຼາຍຖ້ຽວເລີຍມື້ໜຶ່ງ. ມື້ນີ້ກໍພີ່ນ້ອງ ນ້ຳຕາຍ້ອຍໆ ພີ່ນ້ອງເອີຍ ເປີດຄລິບກໍໄດ້. ໝາເຮົາຕາຍແລ້ວພີ່ນ້ອງ ຢູ່ເຮືອນນະ. ແມ່ເຖົ້າມາກິນນ້ຳບໍ? ບໍ່ສະບາຍ ບໍ່ໄດ້ກິນເຂົ້າມື້ດຽວພີ່ນ້ອງ ຫາກໍບໍ່ໄດ້ກິນມື້ວານນີ້ ມາມື້ນີ້ເພາະວ່າຕາຍຊ້ຳ ບໍ່ຮູ້ວ່າເປັນຫຍັງ. ມັນກໍບໍ່ໄດ້ ໝາເຮົານັ້ນນະ ແພງພີ່ນ້ອງເອີຍເນາະ. ມີແຕ່ເຮົາຕອນເຮົາຂົນຄືນເມືອພຸ້ນແຫຼະພີ່ນ້ອງ ເຮົາກໍຕ້ອງໄດ້ເມືອເນາະ ຊິເມືອຝັງກ່ອນ. ຫາກໍເປັນມື້ວານນີ້ແຫຼະ ຕອນແລງພີ່ນ້ອງ ເຮົາກໍບໍ່ໄດ້ຢູ່ເຮືອນແດ່ ແມ່ຕູ້ເພິ່ນກໍເວົ້າວ່າໃຫ້ກິນເຂົ້າກໍບໍ່ກິນຫັ້ນນະ. ເຮົາເອົາມາລ້ຽງອັນໂຕແລກເລີຍພີ່ນ້ອງ ອັນນີ້ກໍເຫົ່າເກັ່ງໆເນາະ ເວລາຄົນກາຍເຮືອນຫັ້ນນະ. ຍັງແຕ່ສອງໂຕພີ່ນ້ອງ ບັດນີ້ເກືອເຂົ້າເນາະ ແຕ່ວ່າໂຕເພິ່ນມັນຊິຈ່ອຍ ບໍ່ຮູ້ວ່າເປັນພະຍາດບໍ່ ຫຼືວ່າແນວໃດ ແຕ່ກໍທຳມະດາ ກິນເຂົ້າກິນນ້ຳປົກກະຕິຫັ້ນນະ. ທາງອ້າຍເພິ່ນເມືອເຮືອນ ແລ້ວກໍໂທມາເນາະ ຫາກະອັນຕາຍເຊົ້ານີ້ພີ່ນ້ອງເອີຍເນາະ ບໍ່ຮູ້ ຕ້ອງໄດ້ເມືອຝັງແຫຼະ. ພາກັນໄຫ້ຢູ່ພີ່ນ້ອງ ກີ້ນີ້ໄຫ້ ຄິດຮອດເນາະພີ່ນ້ອງ ເພາະວ່າເຮົາກໍລ້ຽງມາກັບມື ແລ້ວກໍຄືວ່ານັ້ນແຫຼະ. ເອົາ ບ່າວເກັ່ງຈັບຕໍ່ບັດນີ້ພີ່ນ້ອງ. ໂອ້ ແລ້ວແຫຼະ ຂົນຂຶ້ນລົດແລ້ວ ຕຽມເມືອແລ້ວບັດນີ້ ແລ້ວຈັ່ງກັບມາເອົາໃໝ່. ພໍດີເຕັມລົດເລີຍ ມັນເປັນໄມ້ນ້ອຍແດ່. ກະຈັກວ່າຍັງຊິໄດ້ຢູ່ເຄິ່ງລົດມື້ເຊົ້ານີ້ ມັນເປັນພື້ນນ້ອຍໆ ແບບເສດຮາກໄມ້ນີ້. ອັນແຕ່ເອົາລົດມີເມືອສາກ່ອນ ແລ້ວຈັ່ງກັບມາເອົາ. ຍັງຢູ່ປະມານສອງລົດພຸ້ນແຫຼະ ຄັນກວ່າເນາະ ເພາະວ່າຄັນເຮົາຫາເກັບເອົາເລາະແຄມປ່າກໍຊິໄດ້ຢູ່. ກໍພາກັນຍູ້ເຂົ້າປ່າ ຍູ້ອອກຈາກດິນເພິ່ນ. ມາເມື່ອກີ້ນີ້ພັດກຳລັງຂົນໄມ້ຢູ່ພີ່ນ້ອງ ພໍດີລຸງເພິ່ນໂທມາບອກວ່າ ໝານ້ອງລາຕີນີ້ເສຍແລ້ວ ເຮືອນມີແຕ່ຊິພາກັນເມືອ ເອົາເມືອຝັງແຫຼະພີ່ນ້ອງ ບໍ່ໄດ້ເຜົາ ບໍ່ໄດ້ຫຍັງ ບໍ່ໄດ້ຈູດ ມີແຕ່ຝັງ. ເພາະວ່າຢູ່ເຮືອນມີປ່າມີດົງໃຫຍ່ພີ່ນ້ອງ ມີແຕ່ເອົາເຂົ້າປ່າເຂົ້າດົງພຸ້ນແຫຼະ. ໂອ້ ນັ່ງຫງອຍຢູ່ຜູ້ເຈົ້າກໍໄດ້. ເປັນຈັ່ງໃດຄືນັ່ງຫງອຍຢູ່? ໄຫ້ ໄດ້ຍິນສຽງໄຫ້ຢູ່ ໄຫ້ນຳໝາພີ່ນ້ອງ. ລ້ຽງມາແຕ່ດົນປານໃດແລ້ວໝາ? ດົນແລ້ວ ຈົນໄດ້ 3 ປີແລ້ວ ບໍ່ຈັກ ຫຼື 4 ປີແລ້ວ 3-4 ປີ. ເປັນໂຕບັກໃຫຍ່ເລີຍ ໂຕໃຫຍ່ກວ່າໝູ່ເລີຍ. ໂຕນ້ອຍໆນີ້ມັນກໍມາຢູ່ນຳເອງ ແຕ່ວ່າອັນນີ້ນະ ເຮົາເອົາມາເອງເລີຍ. ເອົາເນາະ ເພິ່ນຫົວ ເຮົາໃຫ້ ເຮົາຖື ເຮົາກໍແພງ. ຄິດຮອດ ຮູ້ເນາະ ເຮົາກໍຮັກມັນ ແບບເວລາຊິອອກມາແຕ່ເຮືອນກໍຕ້ອງຫຍອກມັນກ່ອນ. ແຕ່ວ່າກໍບໍ່ຮູ້ມັນເປັນຫຍັງ ມັນຢາກມຶນ ແບບມັກໄປຂຶ້ນເຮືອນເພິ່ນຜູ້ນີ້ນະ. ແລ້ວກໍມີຄົນເບື່ອມັນຈັ່ງ ເອົາອີ່ຫຼີ ແບບບາງທີມັນກໍແບບມັກໄປເຮືອນຜູ້ນັ້ນຜູ້ນີ້ ຫາກໍເຫັນມັນແປກໆ ຕາຂ່າຍ ມື້ວານມື້ຊືນນີ້ ເພາະວ່າ ສອງມື້ ຖ້າມັນໂຊ ມັນຄືຊິບໍ່ໄດ້ໄປໄວຂະໜາດນີ້ ບໍ່ກິນເຂົ້າ ແລ້ວກໍບໍ່ໄດ້ກິນວານນີ້ແຫຼະ ແລ້ວກໍມື້ຄືນນີ້ເອົາແນວກິນໃຫ້ກໍບໍ່ກິນ ແຕ່ບໍ່ຮູ້ວ່າມັນຄືຊິເປັນໄວແທ້ ມັນຊິໂຊຫຍັງກະດອກ ແຕ່ມັນມັກໄປເຮືອນຜູ້ນັ້ນຜູ້ນີ້ແຖວໃກ້ໆຫັ້ນແຫຼະ ມັນກໍເປັນພະຍາດບໍ່ຈັກ ກໍປົກກະຕິເດ້ ແຕ່ເກົ່ານະ ກິນຫຼາຍກວ່າໝູ່ກິນເຂົ້າ ເຮົາເອົາມາແຕ່ໄກໆເລີຍ ມາລ້ຽງ ມື້ວານນີ້ກໍຍັງອັນນັ້ນຢູ່ ຍັງຢາກກິນຢູ່ ແຕ່ວ່າກິນບໍ່ໄດ້ ຈັກເປັນຫຍັງ ເຮົາຕ້ອງໄຂ້ຢູ່ ຂຸດຂຸມຝັງແລ້ວບັດນີ້ກໍເອົາເງິນເອົາຫຍັງໃສ່ ເຂົ້າປ່າພຸ້ນແຫຼະ ໄປ ເມືອມັນຊິຄ່ຳກ່ອນ ຈັກໜ້ອຍເພື່ອກັບມາ ຄິດຮອດໝາ ບ່າວເກັ່ງຖ່າຍຄລິບໄວ້ຢູ່ພີ່ນ້ອງ ເພິ່ນ ລາວວ່າເປັນພາສາອັງກິດນີ້ໄຫ້ກາກຂຶ້ນບາດດຽວ ເຮົາອັນຄິດຮອດ ນີ້ ລາວວ່າເປັນຫຍັງນີ້ພີ່ນ້ອງ ນັ່ງໄຫ້ ລຸງໂທມາຫາພໍດີ ໄຫ້ນ້ຳສະອຶກສະອື້ນ ຫາກະເຊົາ. ໂອ້ຍ ຍັງໄຫ້ຢູ່ ໄປເມືອ ເມືອມ້ຽນ ໂອ້ຍ ທາງໜ້າກໍຍັງເກັບຢູ່ ເກັບຂີ້ເຫຍື້ອເກັບຫຍັງຢູ່. ໄປ ເມືອກ່ອນບາດນີ້ພີ່ນ້ອງ ຂັບລົດກ່ອນ ໄມ້ກັນສັ່ນກະແບັດເບິດ ໄດ້ຈັບເອົາ. ຂົນໄມ້ມາລົດທີສອງແລ້ວພີ່ນ້ອງ ລົດທີສອງ ໄດ້ເມືອເຮືອນແລ້ວບັດນີ້ກະ ໂອ້ຍເນາະ ຕ້ອງໄດ້ໄປຂຸດຂຸມຝັງພີ່ນ້ອງເອີຍ. ເຮົາກະເອົາທູບເອົາທຽນ ແລ້ວກະເງິນເນາະ ໃສ່ 1000 ກີບພີ່ນ້ອງ ໃສ່ໃນຂຸມຫັ້ນນະ. ເຖິງເວລາແລ້ວ ເຮົາກໍໄດ້ລ້ຽງມາ ພໍໄດ້ເຫົ່າໃນເຮືອນພີ່ນ້ອງ ເພາະວ່າເຮືອນເຮົາໃກ້ປ່າ ລ້ຽງມາດົນລະ. ແມ່ນ ເອົາລົງໃນຫັ້ນເລີຍ ໃຫ້ມັນເຕັງກັນເລີຍນີ້. ຖ້າເຮົາຈູດໂຕນີ້ກໍເອົາລົງໄຫຼມາເລີຍແຫຼະ ແຕ່ບໍ່ມີເວລາມາເຜົາພີ່ນ້ອງເອີຍ ຂີ້ເຫຍື້ອກໍໄດ້. ຖ້າເຮົາຊິເຜົາປະໄວ້ນະບໍ່ໄດ້ ບໍ່ມີຜູ້ເຜົາ ມັນກໍຢ້ານລາມໄປ. ເອົາລົງຂ້າງນີ້ ຜູ້ດຽວກໍໄດ້ດອກ ນະ ເອົາລົງກ່ອນ ດຽວປ່ຽນກັນກໍໄດ້ ມັນຈັ່ງແລ້ວໄວ. ໄມ້ມັນສັ້ນພີ່ນ້ອງ ເອົາມາກະຢ້ານແຕ່ເຫ່ຍນຳທາງ. ທາງອ້າຍເພິ່ນເມືອຊື້ແນວກິນໃຫ້ແມ່ເຖົ້າ ເມືອແລ້ວເພິ່ນພໍດີເຫັນ ແມ່ເຖົ້າລາວບໍ່ເຫັນດອກ ບໍ່ຄ່ອຍເຫັນຮຸ່ງພີ່ນ້ອງ ນອນໃນໃສແລ້ວກະຢູ່ຫັ້ນ. ຫຼາຍເຕີບເດ້ເນາະ ລົດສອງລົດນີ້ກະພໍໄດ້ແຊມໃສ່ເຕົາເດ້. ໂຕໃຫຍ່ໂຕນ້ອຍລວມກັນ. ເພວກໍມານຳຢູ່ ເພິ່ນນັ່ງຢູ່ຮົ່ມພຸ້ນແຫຼະ ແມ່ເພິ່ນເຮັດວຽກກໍເລີຍວ່າເອົາມານຳ. ແມ່ນ ຫາກໍໄດ້ເຮັດພີ່ນ້ອງ ຮົ່ມແຫຼະ ເພິ່ນກໍພັກຊ່ວງ 12 ໂມງ ແລ້ວກໍພໍດີບ່າຍ ແລ້ວກໍພາກັນລົງມື ໄດ້ພາກັນກັບເມືອເຮືອນອີກແລ້ວ ບາດນີ້ກະ ໂຕສັ້ນໂຕຍາວປົນກັນ ບາງອັນໂຕຍາວກໍໄດ້ຕັດແລ້ວນີ້. ເອົາ ໂຕໃຫຍ່ນະເຈົ້າຕັດບໍ່? ຕັດ. ໂຕນີ້ກໍຍາວໆ ພີ່ນ້ອງ ຊ່ຳຊິຕັດ. ອ້າວ ແລ້ວພີ່ນ້ອງເອີຍ ບາດນີ້. ປ່ຽນກັນ ເປັນຄົນຂຶ້ນກັບຜູ້ດຽວເດ້. ຕອນນັ້ນຍັງອັນນັ້ນ ຍັງໄຫ້ນ້ຳຕາພີ່ນ້ອງ ເປັນຄົນຂຶ້ນຜູ້ດຽວເພິ່ນ. ແດດແຮງອີ່ຫຼີມື້ນີ້. ອາດຈະຍັງມີລົມໜ້ອຍດຽວ. ແບບເຮົາໄວ້ດັງໄຟນີ້ພໍດີຄັກເລີຍ. ດົນສັ້ນ ໆ ມັນກໍບໍ່ໄດ້ຕັດເນາະ. ໂອ້ ມາລະ ໄປ ເທັວບໍ່? ເພິ່ນຢາກຂີ່ລົດໄຖ ເອົາຂຶ້ນລົດໄຖນະ ຖ້າໄດ້ອອກຮອດວິນຮອດດິນຈັດສັນ ຫຼັບ ຫຼັບກ່ອນ. ຂີ່ຊ້າ ເອົາຂີ່ຄ່ອຍໆເດ້. ຍ່າງລົງມາຫາ ຫຼານກໍມາຂີ່ລົດໄຖນຳ. ສະບາຍດີເດີ ສະບາຍດີ. ໄປໃສບາດນີ້? ໄປໃສ? ມາເຂົ້າຮົ່ມ. ເອີ ນັ່ງຢູ່ຮົ່ມຫັ້ນແຫຼະເດີ ນັ່ງຕັ່ງນະ. ມາເຂົ້າ ມາປະເພິ່ນໄວ້ຢູ່ພຸ້ນ ຢູ່ຮົ່ມພຸ້ນ ຮົ່ມກົກຜັກຂີ້ເຫຼັກ. ເພິ່ນຍ່າງມາເຂົ້າຮົ່ມຜາຕັງມັນ. ມະກອກກໍຍັງດົກຢູ່ຄືເກົ່າ ຫຼົ່ນໃສ່ຫຼັງຄອກແບ້ເອື້ອຍສາດັງປ້າງໆຢູ່. ອັນນີ້ຈັກລົດກໍລືມແລ້ວໄດ໋ນີ້ ສາມລົດ. ມັນດົນໃຫຍ່ແດ່ພີ່ນ້ອງ. ເອົາກະຖັງ ສາມລົດ ພໍດີເປັນສີ່ຫ້າ ເທິງລົດໄມ້ ເສດໄມ້ນ້ອຍພີ່ນ້ອງ ໄວ້ຊ້ອນ. ສວນເອື້ອຍສາທາງນີ້ ບັກຫຸ່ງ ປ້າ ບັກຫຸ່ງລາວກໍຫຼາຍຕົ້ນຂະໜາດ ຫ້າຫົກຕົ້ນ ທຳຊິກິນມັນໃຫຍ່ຈັກໜ້ອຍ. ໜ້ອຍໜຶ່ງ ພື້ນກັບຕົ້ນໃຫຍ່ໆ ເອົາມາກາງຄືນເລີຍ. ອັນນີ້ຊິເປັນສອງລົດທາງນີ້ ສອງລົດກະມັນເປັນແບບວ່າພື້ນມັນນ້ອຍ ແລ້ວມັນຊິແຈບ ມັນແຈບລົງເນາະ. ແມ່ນ ເວລາເຮົາເອົາຂຶ້ນ. ໃກ້ຊິເບິດແລ້ວ ຍັງໜ້ອຍໜຶ່ງ ປ່ຽນກັນຂົນ. ໄມ້ກະມີຄູ່ໄມ້ ເທິງແກ່ນໄມ້ ເທິງຮາກໄມ້ ຈັກຕົ້ນຫຍັງ ຢາດຕົ້ນຫຍັງປະສົມກັນ. ແຕ່ວ່າບັດເຮົາເອົາໄປເຮັດກໍ ມັນກໍບໍ່ແຕກເດ້ພີ່ນ້ອງ ເພາະວ່າມັນເປັນໄມ້ແບບວ່າຫ້າວແຫຼະ. ປ່ຽນກັນຂົນ ນ້ອງລາຕີເພິ່ນຂົນ ເພິ່ນຢາກຂຶ້ນຂົນປ່ຽນ ເພາະວ່າຕອນເອົາຂຶ້ນເພິ່ນບໍ່ໄດ້ເອົາຂຶ້ນນຳ ເພິ່ນກໍເລີຍຢາກຂົນປ່ຽນ. ແຍກອອກຕ່າງຫາກ ຕົວມັນຍາວ ຍາວກໍເອົາໄວ້ເຂົ້າກອງຍາວ. ພໍດີງາມສຳລັບເອົາໄວ້ຊ້ອນ. ເບິດບໍ່? ເບິດແລ້ວ. ມີແຕ່ເອົາຊຸມນີ້ເຂົ້າໄວ້ໃຫ້ມັນຕັນທາງ ຢ້ານລົດເພິ່ນລົງແກ່ພື້ນແຖວນີ້. ອ້າຍຫຼອດລະມັກເອົາລົງແກ່ ໄປແກ່ພື້ນເສັ້ນນີ້ ຢ້ານມັນຕັນທາງລົດລະ. ມັນເປັນໄມ້ອັນນັ້ນ ໄມ້ຫຍັງເກາະ ຊ້າງເນາະ. ໄມ້ອາລ່າງບໍ່ ຫຼືໄມ້ກະດາຊ້າງ? ໄປບາດນີ້ ໄປຫາລ້າງມື. ວ່າລ້າງມືກະໃສແລ້ວບາດນີ້. ຊ່ວງໜຶ່ງນ້ຳໄຫຼມາແຕ່ເທິງເລີຍ ຢາກຂຸ່ນໆ. ແຕ່ເກົ່ານະ ຂຶ້ນມາຮອດພີ້ເນາະ ມັນບົກລົງບໍ່? ແມ່ນ ມັນໄຫຼລົງໃສ່ທົ່ງນາລຸ່ມ. ກຳຊິຫົດຂາ ອາບກໍຢູ່ນີ້ແຫຼະພີ່ນ້ອງ ອາບຢູ່ນີ້ແຫຼະ ເພິ່ນອາບຍາມກາງຄືນ. ລ້າງເອົາກ່ອນ. ແຕ່ກີ້ບົກລົງຮອດລຸ່ມພຸ້ນ ມີນ້ຳໜອງທາງເທິງໄຫຼລົງມາໃສ່ລົດຮອດເທິງບັດນີ້ ຕັກງ່າຍຢູ່ ຕັກຫົດຖ່ານກະທາງແມ່ເຖົ້າ ມັນຕ່ຳທາງແມ່ເຖົ້າ ໄປທາງເຕົາຖ່ານແມ່ເຖົ້າ ແລ້ວມັນແບບວ່າຫຼຸບໄປທາງພຸ້ນ. ນ້ຳສ່ວນຫຼາຍກະຊິໄຫຼໄປທາງພຸ້ນແຫຼະ ເວລາໄຫຼມາແຕ່ເທິງກໍໄດ້ ຜ່າເຕົາຖ່ານລົງແລ້ວໄຫຼໄປທາງພຸ້ນ. ດຳເບິດມືນີ້ກໍໄດ້ ຊ້ຳມືຄືໜໍ່ໄມ້. ລ້າງມືເນາະ ນ້ຳເຕັມເລີຍພີ່ນ້ອງ. ລ້າງມືຈັກໜ້ອຍໜຶ່ງກັບ ລ້າງແລ້ວຊິເມືອເຮືອນ ມີແຕ່ຂີ້ຖ່ານ ເມືອເຮືອນຈັ່ງມາໃໝ່ ມີແຕ່ຂີ້ຖ່ານລ້າງກ່ອນ. ລ້າງຈັກໜ້ອຍໜຶ່ງ ເພາະມັນກ້ຽງ ມັນດຳໂພດ. ໄດ້ພື້ນນ້ອຍສອງລົດ ຟັງເບິ່ງມື້ແລງພີ່ນ້ອງ ລາງເທື່ອກໍໄປເອົາອີກ ຖ້າບໍ່ຄ່ຳກ່ອນ ເມືອເຮືອນກ່ອນ ພາກັນເມືອຫາທາງມາກ່ອນບາດນີ້. ໂອ້ ລົດໃຫຍ່ກໍສາມລົດ ຂົນຈົນຄ່ຳ ອັນນີ້ກໍໄດ້ ມັນໄມ້ໃຫຍ່ເດ້ ເຮົາແຮ່ງໄດ້ຂີ່ຊ້າ ມັນໜັກ ມັນສະທ້ອນ ທັນໄດ້ມ້ຽນຊ້ຳ ຂີ່ບ່ອນໂຕບ່ອນເຮົາເກັບບໍ່ເບິດນີ້ ຂີ້ຖ່ານນ້ອຍ ທັນໄດ້ກວາດອອກຊ້ຳ. ໂອ້ ທາງໜ້າກໍໄດ້ ເອົາແຕ່ຖ່ານແລ້ວກໍເມືອ ບໍ່ທັນມ້ຽນ ທັນມີເວລາມາມ້ຽນ ມີແຕ່ໄປທາງໃໝ່ ຖ້າມື້ວ່າງພຸ້ນລະພີ່ນ້ອງ ຊິອອກມາມ້ຽນ. ພາກັນຖອກຂີ້ເລື່ອຍປະໄວ້ກະ ຈັກວ່າປິວໄປເບິດແລ້ວ ມັນແຫ້ງ ຈັກມັນປິວໄປກໍເລີຍຖອກບໍ່ເບິດພີ່ນ້ອງ ຖອກເຄິ່ງໜຶ່ງກອງນີ້ກໍໄດ້ ຕົວເອົາມາໃໝ່ນີ້ ຈັກມັນປິວໄປ ເພາະວ່າມັນແຫ້ງ ປະໄວ້ ມັນເລີ່ມແຫ້ງລະ ໂອ້ ລົມແບບລົມຫົວກຸດ ລົມຫຍັງມານີ້ໄປເບິດ ກໍເລີຍພາກັນຢຸດກ່ອນ ຢ້ານລົມມາອຸ້ມເອົາໄປເບິດ. ຄັນມັນພັດໄປແລ້ວມັນຢາຍໄປບາງໆ ເຮົາຊິເອົາບໍ່ໄດ້ເລີຍ. ຊ່ວງນີ້ກໍຊິລົມໆແດ່ ສັງກະສີກະ ທາງເຮືອນເກົ່ານ້ອງລາຕີເພິ່ນເພີງວາບໆຢູ່ ລົມ ກໍເລີຍບໍ່ກ້າຖອກອອກ ກໍເລີຍພາກັນກອງໄວ້ແນວນີ້ຊະ. ມັນຢາກດອກກະຊ່າງມັນແຫຼະ ຄັນຊິຖອກເມືອກະສອບກະເອົາໄປໄວ້ກະຈັກຊິໄວ້ໃຊ້ຫຍັງ ຄັນບໍ່ໃສ່ແນວນີ້ກະໄດ້ ກະເລີຍໃສ່ເລີຍຊະ ປະໄວ້ແນວນີ້ແຫຼະ ຮອດຍາມເຮົາຊິກອງພື້ນ ເຮົາຊິຈູດ ເຮົາຈັ່ງເອົາມາຖອກເອົາ. ມັນຢາກດອກກະຊ່າງມັນ ເມືອກະບໍ່ໄດ້ສູ້ໃຊ້ວຽກມັນດອກ ມັນກະດອກຖິ້ມລ້າໆ ປະໄວ້ແນວນີ້ດີກວ່າ. ຖ້າເຮົາຖອກກະຢ້ານມັນຂີ້ເລື່ອຍແຫ້ງ ຢ້ານແບບລົມມາພັດເອົາໄປເບິດ ຖືກຊ່ວງລົມແຮງໆມານີ້ໄປເບິດແຫຼະພີ່ນ້ອງ ເຮົາຖອກກະຊິພໍດີຊິເປືອງຊື່ໆ ເສຍເຫື່ອເສຍແຮງ ເຮົາຂົນມາປິວໄປສອບໜຶ່ງສອງສອບກະໄດ້. ຖ່ານໂຕເກົ່ານີ້ກໍຍັງງາມຢູ່ໃດ໋ ແຕ່ວ່າຖ້າໄດ້ມີໃຜມາເອົາ ເອື້ອຍແຫຼມກໍຢາກໄດ້ ທາງບ່າວເກັ່ງ ນ້ອງລາຕີນີ້ກໍພາກັນຢາກໄດ້ຢູ່ ແຕ່ວ່າທັນມີເວລາຮ່ອນ ມີແຕ່ວ່າມື້ວ່າງພຸ້ນແຫຼະ ຈັ່ງຊິພາກັນມາຫ ຫາຮ່ອນເອົາ. ຊ່ວງນີ້ກໍພາກັນໄປຫາຮັບຈ້າງແດ່ ເຮັດວຽກຕົວເອງແດ່. ທາງເອື້ອຍແຫຼມເພິ່ນກໍຍັງຮັບຈ້າງມື້ນີ້ກໍໄດ້ ແລ້ວພໍດີໄປກໍເອົາຫຼານມານຳ ເອົາລູກເພິ່ນໃຫ້ ເພິ່ນຢາກຂີ່ລົດໄຖ ເອົາຂີ່ມານຳ. ຕິບເຂົ້າກໍຖືໄປພີ່ນ້ອງ ຫ້ອຍໃສ່ລົດ ຖືໄປກິນພຸ້ນ. ມື້ນີ້ພາກັນໄປກິນຢູ່ສວນຢາງເພິ່ນພຸ້ນແຫຼະ ໄປຂົນພືດແລ້ວກິນເລີຍ. ພໍດີທັງເຂົາເອື້ອຍນ້ອຍ ທັງແມ່ເຖົ້າຄຳ ທັງເອື້ອຍແຫຼມກໍກິນຢູ່ພຸ້ນ ມັນຈັ່ງບໍ່ເສຍເວລາຍ່າງກັບມາ. ໄປມື້ກ່ອນລະພາກັນຍ່າງກັບມາລະ ປາດ ເພື່ອຍ່າງມາຮອດ ມັນໄກພີ່ນ້ອງ ເປັນກິໂລ ເອົາໄປເອົາມາ ເພື່ອກັບໄປກັບມາ. ກໍເລີຍມື້ນີ້ມີແຜນໃໝ່ ພາກັນໄປກິນພຸ້ນ. ເພິ່ນກໍຫາກະໄດ້ໜ້ອຍໜຶ່ງ ທັນໄດ້ເຄິ່ງຮອດເຕົາຊ້ຳພີ່ນ້ອງເອີຍ. ຈັກມື້ໃດຈັ່ງຊິແລ້ວ ຄ່ອຍຂົນໄປນີ້ແຫຼະ. ໂດຍ ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍໂຕຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ເອົາໄວ້ໂອກາດໜ້າພໍ້ກັນໃໝ່ພີ່ນ້ອງ ໄວ້ຄລິບໜ້າ. ໂດຍ ຄລິບນີ້ຂໍກ່າວຄຳວ່າສະບາຍດີເດີ.